ຍັງສາມຈານ. ສາມຈານ ກິນໂລດເດີ ຄົນລະຈານເດີ. ໂອເຄ. ອ້າຍບໍ່ກິນແລ້ວ. ຂອງມັກ. ຂອງມັກບໍ່? ບໍ່ມີໃຜ. ກິນມາ ອາຫານເມນູວັນນີ້ ນີ້ ທອດໄຂ່ ສາມສາວ. ປຽກ ປຽກ. ກໍປຽກຄືເກົ່າເນາະ. ໂດຍ. ອຸ່ນເຂົ້າເນາະ ເຮົາເນາະ. ໂດຍ. ນີ້ ອ້າວ ມັນຄືຢາກມອດໝົດແລ້ວນີ້ດາ. ມັນຄືນ້ອຍແທ້ຖ່ານ ສ່ຳນີ້ບໍ່ ຖ້າເຈົ້າໜຶ້ງແຕ່ລະເທື່ອ. ໂດຍ. ເອົາ ຕາມເຈົ້າ ປະຢັດບໍ່? ໂດຍ. ໜຶ້ງແບບປະຢັດເນາະ. ໂດຍ. ຈັດໄປເລີຍ. ມີເຂົ້າໃຫ້ຍັງຫຼາຍສ່ຳນີ້ບໍ່? ໂດຍ. ສ່ຳຊິກິນມື້ນີ້. ອັນນີ້ກໍສ່ຳຊິກິນແລ້ວ. ໂດຍ. ໂອເຄ ເພາະວ່າສາວໆຊິກິນເຂົ້າປຽກຄືເກົ່າເບິ່ງນີ້. ມີແຕ່ອ້າຍລະຊິກິນແລ້ວນີ້. ຍັງສາມຈານ. ສາມຈານ ກິນໂລດເດີ ຄົນລະຈານເດີ. ໂອເຄ. ອ້າຍບໍ່ກິນແລ້ວ. ຂອງມັກ. ຂອງມັກບໍ່? ມື້ນີ້ໝົດສອງຖ້ວຍເນາະ ມື້ນີ້ເນາະ. ໝົດສອງ. ທິດາກິນໝົດສອງຖ້ວຍພີ່ນ້ອງ ມື້ນີ້ ເພິ່ນມັກແຮງ ສົມຢາກ. ມື້ໜ້າກ່ອນຈັ່ງໃຫ້ແມ່ນິຕາມາເຮັດເສສວນມັນກິນ. ຢາກບໍ່ເສສວນ? ອ້າຍເອົາມາເຮັດສູ່ກິນຢູ່ ແຕ່ວ່າອ້າຍມັນຂີ່ລົດຈັກ ເຄື່ອງມັນເຕັມເບາະ. ຄັນແມ່ນິຕາມາລະໄຄແນ່. ໂອ້ຍ ຮູ້ແລ້ວ ເມືອເມືອງນອງຈັ່ງກິນ. ໂດຍ. ບໍ່ຊັ້ນກະແມ່ນແຫຼະເນາະ ເມືອເມືອງນອງນີ້ແຫຼະ ນອນເມືອງນອງຄືນໜຶ່ງ. ສະບາຍ. ສະບາຍ ກິນຫຍັງ ຖ່ານໄມ້ຟືນໄຟສະດວກສະບາຍ. ໂອເຄ. ຈຶບ ຮຽບຮ້ອຍບາດນີ້ນະ. ໄຟກໍບໍ່ມາພີ່ນ້ອງເອີຍ ຟືນໄຟນີ້ລະ ຍ້ອນມີໄຟສາຍນີ້ຕຶກໄວ້. ດຽວ ໂອເຄ ແມ່ນເຂົາຖ້າເອົາເລີຍຕິ? ແມ່ນເຂົາຖ້າເອົາເລີຍບໍ່ໄຟນະ? ໃສ່ອັນນີ້ເຈົ້າໄຂ່ເລີຍບໍ່ຈັກນີ້ ກິນໄດ້ຊິກິນເປັນ. ໄດ້. ກິນໄດ້ບໍ່? ໄດ້. ໂອ້ໂຫ ໂຫ ພີ່ນ້ອງ ນີ້ນະ ອາຫານເພິ່ນ ຍັງນ້ອຍໆ ຕົ້ມເອົານີ້ ຕົ້ມອີກ ໃສ່ນ້ຳ ໃສ່ນ້ຳຕື່ມໃສ່. ອາຫານໃນຕູ້ນີ້ມີຫຍັງແດ່? ບໍ່ເນົ່າບໍ່ບູດບໍ່? ບໍ່ມີ. ໂອ້ ອັນນີ້ກະດູກໄກ່ລາວນັ້ນ. ໂດຍ. ຂອງເພິ່ນນີ້ ໂອ້ ປົ່ນມະເຂືອເນາະ ລືມມື້ນີ້. ວາສະໜາຄົນນີ້ນະ. ບໍ່ ຄັນລືມແບບພາຊວນເຈົ້າໄປເອົາມະເຂືອ ບໍ່ຊັ້ນລະກິນໝາກ ມັນເຄືອມີ ມື້ອື່ນອີກ. ມື້ອື່ນເນາະ. ຕອນແລງ ຕາມມື້. ໂອເຄ ມື້ອື່ນອາດຈະແບບຈະກິນປົ່ນຢູ່ນີ້ເດ້. ໂດຍ ປົ່ນມະເຂືອແຊບໆ ຈັ່ງຊີ້ຫັ້ນນະ. ປົ່ນມະເຂືອ ໃສ່ກັບໜໍ່ໄມ້. ປົ່ນມະເຂືອໃສ່ໄຂ່ ເຄີຍກິນບໍ່? ເອົາໄຂ່ນີ້ໄປຕົ້ມ ຕົ້ມໃຫ້ມັນສຸກ ແລ້ວມາປົ່ນກັນກັບອັນນັ້ນກໍແຊບ. ບໍ່ເຄີຍ. ບໍ່ເຄີຍ. ມີແຕ່ເອົາໜໍ່ໄມ້ປົ່ນນຳມາ ກັບມະເຂືອ. ໂອ້ ກັບ ເສຍດາຍເດ້ເນາະ ເສຍດາຍເດ້ເນາະ ແທ້ຄັນຮູ້ວ່າບໍ່ໄດ້ເມືອກໍເອົາໜໍ່ໄມ້ ເອົາໜໍ່ໄມ້ແລ້ວມາປົ່ນແລ້ວກໍແຊບເລີຍເດ້ນະ. ຕົ້ມໜໍ່ໄມ້ແລ້ວກໍມາຕຳ ຕຳອັນນັ້ນກໍແຊບເດ້. ເຄີຍກິນບໍ່ຕຳໜໍ່ໄມ້? ເຄີຍ ຕຳໜໍ່ໄມ້ ແຊບເດ້ ຕຳເຮັດໜໍ່ໄມ້ສົ້ມເນາະ. ໂດຍ. ຕຳກໍແຊບຄືກັນ. ອັນນີ້ເຮົາຕຳໄດ້ບໍ່? ໜໍ່ໄມ້ນີ້ ໜໍ່ໄມ້ນີ້. ເຄີຍເຮັດກິນບໍ່? ເຄີຍເຮັດບໍ່? ບໍ່ເຄີຍ. ມີແຕ່ໜໍ່ໄມ້ເນາະ. ໂດຍ. ເອົາແຕ່ໜໍ່ ອັນນີ້ມີແຕ່ໃສ່ຕອນເຮົາລາບບໍ່ ເຮົາແກງ ໃສ່ໜໍ່ໄມ້ສົ້ມ. ເອົາ ຂາດຊິບໍ່ໄດ້ກິນແລ້ວພີ່ນ້ອງເອີຍ ມື້ນີ້ເນາະ. ເອົາ ຖ້າແຕ່ສອງສາວນັ້ນມາກ່ອນເນາະ ເຮົາຈັ່ງໄປຊື້ໄຂ່ເນາະ. ໂດຍ. ໄປຊື້ໄຂ່ເພື່ອຈະມາທອດກິນມື້ນີ້ເນາະ. ອາຫານເຮົາກໍຊິແມ່ນທອດໄຂ່. ເອົາ ໂອເຄ ບັນຍາກາດຍາມຄ່ຳຄືນພີ່ນ້ອງ ມຸມມືດເລີຍ ບໍ່ເຫັນ ໄຟບໍ່ມາເລີຍບັດນີ້ ເພາະວ່າແປງໄຟບໍ່ແລ້ວເລີຍ. ຫຍັງ? ເຫຼັກຄີບ. ໂດຍ ແນວຄີບ ແນວຄີບບໍ່ເຫັນ. ເຫຼັກຄີບບໍ່ເຫັນ. ຄີບຢູ່ໃສລະ? ຢູ່ນອກພຸ້ນຕິ. ຄືຊິຢູ່ນອກ ບໍ່ມີແຖວນີ້. ຢ້ານແຫຼະ. ມັນເປັນຫຍັງ? ມັນຕົກບໍ່? ບໍ່ ເປັນຫຍັງ. ພໍແລ້ວນີ້. ໃກ້ຊິສຸກແລ້ວບໍ່? ເອີ ຍັງເລີຍ. ນີ້ດັງແຕ່ລະມື້ກໍຈັ່ງຊີ້. ໃຫ້ມັນຂຶ້ນອາຍກ່ອນພີ່ນ້ອງເນາະ. ໂອ້ ຢູ່ກັບມຸມມືດເລີຍ. ຄັນບໍ່ມີໄຟບໍ່ຕຸກນີ້ແລ້ວລະພີ່ນ້ອງເອີຍ. ໂອ້ ທາງນີ້ກໍມືດຕຶດຕື້ເລີຍພຸ້ນເນາະ. ໄຟບໍ່ມາໝົດຄືນພໍແຮງແລ້ວມື້ນີ້. ອ້າວ ໄຟຍັງບໍ່ມາຢູ່ພີ່ນ້ອງເອີຍ. ສອງຄົນນັ້ນກໍໄປສາກໄຟ ກໍເປັນໄຟເລີຍ. ໃຫ້ທິດາມາເບິ່ງ. ເພາະວ່າ ເຂົ້າໂທລະສັບ. ດຽວໄປຊື້ອັນໄຂ່ກັນແລ້ວແຫຼະມື້ນີ້ ຈັກຊິເຮັດແນວໃດ ສຸກຢູ່ບໍ່? ສຸກແລ້ວ. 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 ໂອເຄ ເອົາ ສຸກແລ້ວໄດ້ ປົງເລີຍ. ບໍ່ໄດ້ຊ່ວຍບໍ່? ບໍ່ໄດ້ຊ່ວຍບໍ່? ເອົາຊ່ວຍໃສ່ຕິບເຂົ້າເລີຍກໍໄດ້ ເອົາຕິບເຂົ້າມາຊ່ວຍໃສ່ ໄດ້ເດ້ຕິບເຂົ້ານ້ອງ ຊ່ວຍໃສ່ຕິບເຂົ້າເລີຍ. ໂອເຄ ໃສ່ຊ່ວຍໃສ່ຕິບເຂົ້າແລ້ວກໍສະບາຍ ຍັງບໍ່ຕ້ອງຍາກ ມີບໍ່? ຫຶ? ເອົາບ່ວງບໍ່? ເອົາບ່ວງບໍ່? ເອົາຫຍັງ? ນີ້ເດ້ບ່ວງນະ ໂອເຄ ໄດ້ ເອົາໄປຕິບເຂົ້າກໍໄດ້. ໄດ້ບໍ່? ໄດ້. ບໍ່ມີໄຟ ບໍ່ມີຟືນມີໄຟນີ້ແຫຼະພີ່ນ້ອງ ມືດຄືເລີຍເນາະ. ໂອເຄ ເລື່ອງ ເຂົ້າກໍຫຼາຍ ເຂົ້າກໍຮຽບຮ້ອຍ ເຂົ້າກໍຫຼາຍຢູ່ ສະດວກສະບາຍ ຕອນຊິກິນ. ບັນຫາວ່າ ມີນ້ຳ ນ້ຳນີ້ແຫຼະບໍ່ມີ ບໍ່ມີນ້ຳອາບພີ່ນ້ອງເອີຍ. ໃນເລື່ອງ ທິດາຈະຄ້າງຕົ້ມນ້ຳກໍຕົ້ມໝົດລະ ບໍ່ມີນ້ຳ. ໂອ້ ນ້ຳກໍບໍ່ມີເນາະ ລວມທັງນ້ຳກິນອ້າຍອີກກໍບໍ່ມີ ຈັກປານໃດເຂົາຊິມາ ຊິໄປຊື້ນ້ຳ ຈັກເຂົາປິດໄວ້ບໍ່ຈັກ. ຢູ່ນີ້ຢ່າອຳເຕີມຍາກ. ປິດກະຖ້າເຂົາມາບໍ່ໄດ້ຈັ່ງໄປເນາະ. ໂດຍ ແຕ່ຢູ່ຜູ້ດຽວເຈົ້າຢ້ານນີ້ ໂທລະສັບກໍບໍ່ມີ. ອີ່ຫຍັງກໍບໍ່ມີພີ່ນ້ອງ ມືດຕື່ເລີຍ. ເອົາ ໄດ້ລະ ໂອເຄ ເອົາໄວ້ອັດເຂົ້າຕູ້ຫຼັງບ້ານ ອັນນັ້ນ ໂອເຄ. ບັນຍາກາດບ້ານສາມສາວໃນຍາມຄ່ຳຄືນນະຜູ້ຊົມ ໄຟດັບ ເພາະວ່າຕໍ່ໄຟເມື່ອຄືນນີ້ຍັງບໍ່ແລ້ວ. ທຳອິດວ່າປະຕູວ່າຊິເມືອເດີນທາງກັບ ແຕ່ວ່າອີ່ຕົນນ້ອງນຸ່ງເພິ່ນຢູ່ສາມຄົນເນາະ ແລ້ວກະຂ້າງເຮືອນນີ້ກະມີຄົນນອນຢູ່ ກໍເລີຍວ່າຂໍຢູ່ເປັນໝູ່ນ້ອງເພິ່ນກ່ອນ ເພາະວ່າເພິ່ນຢູ່ແຕ່ຜູ້ຍິງໝົດ ມັນກະເປັນຫ່ວງເນາະ. ໄຟຟ້າອີ່ຫຍັງກໍບໍ່ມີ ກໍເລີຍຢູ່ເປັນໝູ່ນ້ອງເພິ່ນ ແລ້ວກະມີທາງໃນບ້ານເພິ່ນຊິມານອນນຳເປັນໝູ່ປະຕຸກນີ້ແຫຼະ. ເຮົາກໍຊິພາກັນນອນຢູ່ນອກນີ້ເນາະ ນີ້ຊິພາກັນນອນນີ້ເດ້ ສອງຄົນເຮົານອນນີ້ເນາະ. ລົດຈັກປະຕຸກເອົາຂຶ້ນລະ ລົດຈັກນ້ອງສາວເພິ່ນນີ້ມືດຕຶບຕື່ເລີຍນີ້ພີ່ນ້ອງ ມືດຕຶບຕື່ເລີຍເນາະ. ວ່ານັ້ນແຫຼະເນາະ ໄຟນີ້ນະ ເພິ່ນວ່າຊິເຮັດແລ້ວ ມື້ນີ້ບໍ່ແລ້ວຊ້ຳເນາະ. ໂອ້ ໄຟລຸກແລ້ວ ໄຟລຸກແລ້ວ. ອ້າວ ຕີໄຂ່ມື້ນີ້ ລ້າງໄຂ່ ຕີໄຂ່ ແຊບໆ ເຮັດກິນສູ່ອ້າຍກິນເບິ່ງດູ. ອ້າວ ໄຟບໍ່ເປີດກໍໄດ້ ອ້າຍມີ ອ້າຍເປີດໃຫ້ແລ້ວ ສະບາຍແລ້ວບາດນີ້. ເອົາ ໃຜຊິເປັນຄົນເຮັດ? ທິດາ. ທິດາບໍ່? ເອົາເຄື່ອງປຸງໃຫ້ເອື້ອຍ ເຄື່ອງປຸງ ເຄື່ອງປຸງ ເອົາໄປເລີຍ. ທິດາມາປຸງຢູ່ພີ້ກໍໄດ້ ທິດາ ເອົາມາ. ເອີ ນີ້ຖືກບໍ່? ຮະ? ຖືກບໍ່? ຖືກບໍ່? ປົກກະຕິກໍຕ້ອງໄດ້ຖາມເຈົ້າຫັ້ນແຫຼະເນາະ. ເອົາ ຫຍັບໄປ ເອີ ໂອເຄ ໃຫ້ເຫັນໝົດສອງ. ນີ້ລະ ກໍຖືກແລ້ວເນາະ. ບໍ່ວ່າທອດໄຂ່ຊິບໍ່ເປັນນີ້ ເປັນຢູ່ຕິບໍ່? ໂອ້ຍ ໂທລະສັບອອກຈາກແອວນີ້ດູ ເອົາອອກ. ເອີ ນ້ອງໆເພິ່ນບໍ່ມີໄຟ ຕ້ອງໃຊ້ໂທລະສັບພີ່ນ້ອງ. ເອົາມອດນະແມ່ ມອດໂທລະສັບນີ້ ມອດໄຟນະ. ດຽວວ່າ ເອີ ຈັ່ງໃດບໍ່ມີໄຟ ມີແບັດເດ້. ວາສະໜາແລ້ວເພິ່ນຊິໄດ້ນອນນອກເນາະ ເພິ່ນມັກທ່ຽວເຂົ້າຫ້ອງນ້ຳ ເຕັກນ້ຳກໍບໍ່ມີບາດນີ້ ນ້ຳກໍໝົດ. ຕ້ອງໃຫ້ເພິ່ນໄປຂໍເອົາໃສ່ຄຸໃສ່ຖັງສີຫຍັງມາ ໄວ້ຢູ່ໃນຫ້ອງນ້ຳ ນ້ຳກໍໝົດພີ່ນ້ອງເອີຍ. ຈັກຟອງເດ້? ຫຶ? ເອີ ເອົາຫ້າພໍລະ. ເອົາເດ້ ກະທຽມເດ້ ຄັບ ແລ້ວບໍ່ກະທຽມ ມີບໍ່ກະທຽມ? ຖ້າບໍ່ມີກໍບໍ່ໃສ່ ບໍ່ເປັນຫຍັງ. ເອົາຈັກສອງຫົວກໍພໍກະທຽມ ທຸບໆໆ ເຫັນບໍ່? ຕັ້ງໃສ່ນີ້ກໍໄດ້ ບາດນີ້. ຄັບບໍ່? ບໍ່ ອັນນັ້ນເດ້ ຂ ຂຽງນະ ເອົາຂຽງມາ. ນີ້ແຫຼະ ເຮັດກິນກາງຄ່ຳກາງຄືນກໍຊິຍາກໜ້ອຍໜຶ່ງພີ່ນ້ອງ. ເມນູເຮົາມື້ນີ້ ນ້ອງທິດາໄປຊື້ໄຂ່ມາເຮັດກິນ ຫາຂອງຂາຍເນາະ. ພໍລະ ສອງ ນີ້ກໍພໍດີ ນີ້ແຫຼະ ເຮັດກິນງົບປະຢັດ ເຮັດໝຸ່ນໆໃສ່ໄດ້. ໝຸ່ນແລ້ວ. ເອີ ໝຸ່ນແລ້ວ ໂອເຄ ເອົາໃສ່ ໃສ່ຈັກໜ້ອຍກ່ອນ ໃສ່ນ້ຳມັນ. ເອີ ເອົາ ອັນນັ້ນເດ້ ປຸງ ປຸງ ປຸງກ່ອນ ເອົານ້ຳກ່ອນ ໃສ່ກ່ອນ ເອົາຕົວນີ້ ເອົາຕົວນີ້ ເອີ. ຮະ? ເອົາໄປ. ລົງໄປ. ໂອ້ ນ້ຳປາບໍ່ໃສ່ກໍໄດ້. ແປ້ງນົວເດ້ ແປ້ງນົວມີບໍ່? ແປ້ງນົວໃສ່ໜ້ອຍໜຶ່ງ ເຫັນບໍ່? ເອີ ນັ້ນລະ. ໂອ້ ໝາກເຜັດໃສ່ບໍ່? ບໍ່ ບໍ່ ບໍ່ໃສ່ ເຜັດບໍ່ໃສ່. ຕີໃຫ້ມັນໝຸ່ນໆ ນີ້ແຫຼະພີ່ນ້ອງເອີຍ ຖ່າຍກາງຄືນກໍຊິປະມານນີ້ ບໍ່ຄືຖ່າຍກາງເວັນເດ້. ດີແຕ່ບໍ່ຕຸກເອົາໂຄມມາ ໄຟສາຍນີ້ມາເນາະ. ທາງມີ ທີ່ບໍ່ມີ ຖ້າບໍ່ມີຕົວນີ້ແຕວແວວເລີຍ ຖ່າຍຄລິບກໍບໍ່ໄດ້ພຸ້ນລະພີ່ນ້ອງ. ເຫັນຕົວນີ້ກໍຈັກຊິໄດ້ສ່ຳໃດນີ້ ເພາະວ່າມັນກໍບໍ່ໄດ້ມາດຕະຖານປານໃດ. ຝົນຕົກ. ເອົານ້ຳມາໃສ່ ມາ ດຽວ. ບໍ່ ບໍ່ ຍັນນ້ຳ ນ້ຳມັນ ເອີ ບໍ່ ໃສ່ໂລດ ດຽວມັນແຫ້ງເອງ. ຄ້າງໂລດ ຄ້າງ ຄ້າງເລີຍ ເອີ ນັ້ນລະ ໂອເຄ ດຽວມັນແຫ້ງເອງ ໃສ່ໄໝ. ທອດໄຂ່ໃສ່ອັນນັ້ນ ຈອງ ຈອງ ຢູ່ທາງໃດ? ຫຶ? ບໍ່ແມ່ນຈອງນະ ໂຕແປໆຫັ້ນເດ້ ຄືອ້າຍເຫັນຢູ່ນອກ ໂຕແປໆນະ ຍັງບໍ່ທັນໄດ້ລ້າງບໍ່? ບໍ່ມີນ້ຳ ດຽວເນາະ ບໍ່ມີນ້ຳ ຫຼືບໍ່ໄດ້ລ້າງຫຍັງເລີຍເນາະ. ເອົາ ບໍ່ເປັນຫຍັງ ບໍ່ລ້າງ. ທີນີ້ໃກ້ລະ. ຈັກໜ້ອຍຊິໃສ່ອັນ ນ້ຳ ເອົານັ້ນຖູ ແລະສະກັອດຖູ ລ້າງຄັກໆ. ເອົາຫຍັງ? ວ່າຊິຕົ້ມນ້ຳອຸ່ນອີກ ກິນເຂົ້າປຽກ. ຕົ້ມນ້ຳອຸ່ນອີກ ກິນເຂົ້າປຽກອີກ. ບໍ່ແລ້ວໄດ້ເປັນເຂົ້າປຽກ. ອັນ ເອົາອັນນັ້ນໄມ້ມາໃສ່ຫຼາຍໆ ເອົາໃສ່ໄມ້ເອົາ ນີ້. ທາງເລື່ອມໄດ໋ ທາງເມືອງ. ທາງເມືອງບໍ່? ສະແດງວ່າຝົນຕົກທາງນັ້ນ. ໄດ້ ໄດ້ນີ້ໄດ້. ນີ້ຄືວິທີ. ໂອເຄ ນ້ຳມັນໃສ່ບາດນີ້ ເອົາ ໄປ ທາງນັ້ນ ໄປເລີຍ. ຕຸໄປ ເອີ ໃສ່ອີກ ມັນຊິຕິດໝໍ້. ໂອເຄ ໄດ້ແລ້ວ ຫຼາຍ. ໂອເຄ ໄດ້ ສ່ຳນັ້ນກໍໄດ້. ເອົາມາຖອຍມາໄວ້ພີ້ກ່ອນ. ໂອເຄ ມາ ເອົາຂຽມເດ ຂຽມ ເອົາຂຽມມາ. ເອົາ ນີ້ຜັກຂຽມນີ້ ເຫັນບໍ່? ນັ້ນລະ ສອງຫົວນັ້ນລະ. ເອີ ນັ້ນລະ ເອົາມາ. ໂອເຄ ເອົາລົງໂລດ. ຢ່າມັນ ເອີ ໃຫ້ມັນ ດຽວມັນຟົດເອງເລີຍ. ໄດ້ແລ້ວບໍ່ ນ້ຳມັນນີ້? ໄດ້ແລ້ວ. ໂອເຄ ຕາມ ຄືບໍ່ຈວດເລີຍ ອັນນັ້ນມີຈວດໆເລີຍ. ຄືບໍ່ໄດ້ວະ ຄືບໍ່ເຫັນຢູ່ໃນຄລິບເຂົາ. ໄຟບໍ່ແຮງ ໄຟບໍ່ແຮງບໍ່? ອັນນີ້ ມັນໄປຈຽນ ໄຟນະ ໄຟບໍ່ໄດ້ເນາະ. ໂດຍ ຄ່ອຍໆ ໃຈເຢັນໆ. ຄືນ້ຳລວກໄກ່ນີ້. ບໍ່ແມ່ນທອດໄຂ່. ໃສ່ໂລດ ໃຫ້ມັນນັ້ນໂລດ ໃຫ້ມັນຟົດໂລດ. ນ້ຳມັນຫຼາຍ. ບໍ່ຫຼາຍ ພໍດີ. ແຕ່ວ່າໄຂ່ແຫ້ງ. ເອົານັ້ນໃສ່ອີກເນາະ ໃສ່ ໂອ້ ໄປຖາກແມ່ນ ມີຕົວຖາກບໍ່? ຕອກໃສ່ ນີ້ກໍຊິໄດ້ຢູ່ນີ້ ນີ້ມັນກໍຊິເລີ່ມໄດ້ເລີຍເດ້. ໄຟບໍ່ແຮງອີ່ຫຼີ. ເອົາປະມານນີ້ລະ ໄຟມັນບໍ່ແຮງເນາະ. ມັນຫຸ່ງບໍ່? ນັ້ນເດ້ ພີ່ນ້ອງເອີຍ ກາງຄ່ຳກາງຄືນ ຈັ່ງຊີ້ລະ. ໄຟຄືມອດລົງ ມອດລົງວະ. ເອົາມານີ້ ໃສ່ນີ້ ເອົາເລີຍນີ້ ເທິງນີ້. ໂອເຄ ລູກນີ້ຖືວ່າສຳເລັດ. ບໍ່ເປັນຫຍັງ ເອົາດອກກັນ. ດຽວ ໄດ້ແລ້ວ ດຽວມັນລຸກ. ດຽວມັນກະໄດ້ ດຽວມັນກະໄດ້ ດຽວມັນກະໄດ້. ນີ້ ເສຍດາຍມັນເດ້. ຈຶບ ໃສ່ຂອງ ໂອເຄ ໂອເຄ ຈານດຽວນີ້ກໍໄດ້ ໂອເຄ ມາ ອາຫານເມນູວັນນີ້ ນີ້ ທອດໄຂ່ແຊບໆ ຝີມືທິດາ. ໃສ່ເລີຍ ເຕັງກັນເລີຍກໍໄດ້ ໂອເຄ. ວ້າວ ໜ້າຕາໜ້າກິນຈັງເລີຍ. ຄ້າງໝໍ້ແລ້ວກໍເອົານ້ຳໃສ່ອີກ ເອົາຕົວນັ້ນປົງລົງກ່ອນ. ປະຈຳຊິເມນູຕົວນີ້ເນາະ. ໂດຍ. ໃຫ້ຄ້າງໝໍ້ເຂົ້າປຽກ ເອົານ້ຳໃສ່ເດີ. ເອົານ້ຳພຸ້ນ ນ້ຳສະອາດພຸ້ນມາໃສ່ ເອົານ້ຳສະອາດມາໃສ່. ນີ້ ເພິ່ນຍັງຢາກຢູ່ພີ່ນ້ອງ ເຂົ້າປຽກນີ້. ນີ້ ອັນນີ້ໜ້າຕາທອດໄຂ່ພີ່ນ້ອງ ຖ້າກິນພ້ອມກັນແຊບໆ ແລ້ວມື້ນີ້ ອາຫານທິດາພີ່ນ້ອງເອີຍ ກິນແລ້ວລອບຄ່ຳ. ອໍ ໂທ ເບິ່ງມື. ນີ້ຂອງອ້າຍຕຸກ. ສະບາຍຄັກ ກິນນຳກັນຫັ້ນແຫຼະ. ບໍ່ມັກນ້ຳຫຼາຍບໍ່? ນ້ຳຫຼາຍກໍຢຽບ ບໍ່ພໍນຳ. ນັ້ນແຫຼະ ຈະໃສ່ໜ້ອຍ. ກິນເນາະ. ອັນນີ້ລູກຊີ້ນ. ລູກຊີ້ນກໍເອົາໄດ້ຄືກັນ ກໍເອົາໄປໃຈເລີຍ. ອັນນີ້ໜຶ່ງ. ກູຈັບໄດ້ເຊັດເລີຍ. ມັນຈະເຊັດ ເອົາ ໃຈເລີຍ. ດຽວເຮົາຈະຍັງເກີກູເກີນະ ກູສັກ ໄມ່ນະ ຢ່າ. ເອີ ໃສ່ ແກ້ວຕາໄດ້ຢູ່ໃສ? ໃສ່ ໄປກິນຢູ່ໃນເອົາເນາະ ກິນເຂົ້າກິນນ້ຳ. ໂອ້ໂຫ. ມາເດີ ກິນເຂົ້າເດີ. ກິນເຂົ້າກໍງົມມືດໄດ໋ນີ້. ໂອ້ ຈັກໄຟຈັກໂຄມ ພີ່ນ້ອງເອີຍ ຈັກໄຟສາຍຈັກໂຄມພຸ້ນນະ ເຕັມເລີຍເນາະ ແຍງເອົາ. ທິດາກໍຢູ່ແຕ່ພຸ້ນ ທິດານັ່ງມາໃກ້ໆພີ້ ໃຫ້ FC ເຫັນນຳ. ກິນເຂົ້າກັບຫຍັງມື້ນີ້ ສາມສາວ? ເຂົ້າປຽກຄືເກົ່າເນາະ. ໂດຍ. ເຂົ້າປຽກ ເຂົ້າປຽກເວັນນີ້ເນາະ. ບ່າວຕຸກລະຂໍກິນທອດໄຂ່. ສາມສາວກິນເຂົ້າປຽກນີ້ ບ່າວຕຸກກິນຕົວນີ້. ເອົາເດີ ກິນນຳກັນ ຫຼາຍຄົນກິນນຳກັນ. ມືດພີ່ນ້ອງເອີຍ ເພາະວ່າໄຟຍັງບໍ່ແລ້ວ ຊ່າງຕົວະວ່າຊິແລ້ວມື້ນີ້ ແລ້ວຊ້ຳ. ເອົາຢູ່ເຫາະ ຂໍທາງເຂົ້າ. ລືມ ລືມທາງເຂົ້າ ໃຜຫະ? ທາງນ້ອງ. ນ້ອງ ນ້ອງບໍ່? ລົງທາງແລ້ວນັ້ນ ຕອນນັ້ນແບບນັ້ນແຫຼະ ລົງທາງ. ລົງທາງເຂົ້າ. ບໍ່ຖາມມາ ບໍ່ຖາມນ້ອງ ນ້ອງມາ ຈະມາເກີດແລ້ວ. ໜັກສັງອີກ. ຮະ? ໜັກ ໜັກບໍ່? ເທື່ອຕົວຈະເດີ ໜັກ ໜັກຕະຫຼອດທີ່ສາວໆ. ສອງສາມຄາບກໍກິນໄດ້ເນາະ ຫຼາຍເນາະ ຂະໜາດໜໍ່ໄມ້ຍັງກິນຄູ່ຄາບ ຄູ່ຄາບມັນໄດ້ເນາະ. ໄດ້. ພໍໄດ້ມີອາຫານ. ອັນນີ້ດົນໆ ໝາກເຜັດກິນຍັງໄດ້. ໜໍ່ໄມ້ກິນທຸກຄາບເລີຍ. ນະ ມື້ນີ້ນອນບ້ານສາມສາວ ນອນເປັນໝູ່ນ້ອງໆເນາະ ນອນເຝົ້າ. ຢູ່ທາງໜ້າ ແລະ ໜ້າໂທລະທັດ ກັບອາແມັກ ແຕ່ອາແມັກຍັງບໍ່ມາຢູ່ດຽວນີ້ເນາະ ຈັກເພິ່ນຊິໄດ້ມາຫຼືບໍ່ ກາງກົບ ຍັງໄປການກົບການຂຽດຢູ່ ກໍຄືຊິມາແຫຼະ ປົກກະຕິເພິ່ນບໍ່ເຄີຍປະບ່າວຕຸກມານີ້ເນາະ ພໍດີໄຟດັບ ຕໍ່ໄຟຍັງບໍ່ແລ້ວ ກໍເລີຍທຳອິດວ່າຊິເມືອ ເລີຍບໍ່ໄດ້ເມືອ ເຝົ້ານ້ອງໆກ່ອນເນາະ ເພາະວ່າຢູ່ເປັນໝູ່ ບໍ່ແມ່ນແນວອື່ນດອກ ມັນຢູ່ແຕ່ຜູ້ຍິງ ເຮົາກໍ ຄັນໄຟມານີ້ໄຄແນ່ ມາເດີ ກິນເຂົ້າເດີ ເດີ ເດີຊິ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມ.